ສະບາຍດີ ແລະກະສະຫວັດດີເດີພີ່ນ້ອງຊາວຄຣີເອເຕີທຸກຄົນເນາະ. ມື້ນີ້ບ່າວຂອດຈະມາບອກເລື່ອງການສ້າງລາຍໄດ້ຈາກເຟສບຸກເນາະ. ສຳລັບຂໍ້ຄວາມໂພສໄປແລ້ວບໍ່ມີລາຍໄດ້ເດີທຸກຄົນ ແລ້ວກະເນື້ອຫາກໍບໍ່ມີເນາະ ຜິດກົດອີກຕ່າງຫາກ ຕິດເຫຼືອງກັນເລີຍເດີທຸກຄົນ. ຂໍ້ຄວາມນີ້ແນະນຳບໍ່ໃຫ້ລົງເດີ ຖ້າລົງກໍໃຫ້ເປັນຮູບພາບ ແລ້ວກໍມີຂໍ້ຄວາມນຳໄດ້ເນາະ. ວິດີໂອກໍຕ້ອງມີຂໍ້ຄວາມນຳໄດ້ ແຕ່ວ່າຂໍ້ຄວາມແບບບໍ່ມີຮູບພາບປະກອບບໍ່ໄດ້ເດີທຸກຄົນ ສ້າງລາຍໄດ້ບໍ່ໄດ້ເດີທຸກຄົນເດີ. ໂພສໄປນີ້ທຸກຄົນໄລ່ເບິ່ງເດີ ໃນໜ້າແດຊບອດຕິດເຫຼືອງຕະຫຼອດເດີ ຂອງບ່າວຂອດກໍເຕັມເລີຍ ຕ້ອງໄລ່ລົບອອກອີກ ຜິດກົດລະບຽບ ບໍ່ເຮັດໃຫ້ຊ່ອງເຮົາບໍ່ເຜີຍແຜ່ໄປສູ່ບຸກຄົນເນາະ ບໍ່ໄດ້ເດີທຸກຄົນ. ຂໍ້ຄວາມນີ້ແມ່ນບໍ່ໄດ້ ຕ້ອງລົງຮູບພາບກັບວິດີໂອເດີທຸກຄົນເດີ. ຜູ້ໃດທີ່ຍັງບໍ່ຮູ້ກໍສຶກສາຫາຂໍ້ມູນນຳກັນເດີທຸກຄົນ. ແບບວ່າລະບົບເພິ່ນປ່ຽນໃໝ່ເນາະ ສ້າງເນື້ອຫາ ສ້າງລາຍໄດ້ຈາກເນື້ອຫາມີແຄ່ໂປຣແກຣມດຽວເນາະ ແຕ່ວ່າເປັນຂໍ້ຄວາມນີ້ບໍ່ໄດ້ແລ້ວເດີທຸກຄົນເດີ. ເຂົ້າໄປເຊັກເລີຍ ຜູ້ໃດລົງຂໍ້ຄວາມເນາະ ຕິດເຫຼືອງຕະຫຼອດເລີຍເດີ.